ພີ້ ມາພີ້ ອ້າງປ້າລຸງນີ້. ມາກິນນຳກັນນະ. ສະບາຍດີປ້າລຸງ. ບໍ່ເຫັນແຕ່ເຫິງ ບໍ່ເຫັນໂດແຕ່ເຫິງ. ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ເອີຍ ເຂີນ ເຂີນບໍ່? ໃຫ້ປ້າລຸງ ໃຫ້ເອື້ອຍກິນນຳແດ່. ນັ້ນ ຂອງເພິ່ນພັດຂີ້ຖີ່ ນັ້ນ. ຢ່ານັ່ງໄດ໋ ຊິພາລົ້ມ. ໄປຫາອ້ວນ ໄປຫາອ້ວນ. ບໍ່ມີທາງ. ຍາດກິນຂອງມັນ ອ້ວນ ຍາດ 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 ຍາດໂລດ ລົ້ມ. ບ່າວອ້ວນ ສະບາຍດີປ້າລຸງແດ່. ເອີ ລາວເລີ່ມແບບອຸຍລຸຍ ລົດຫຸ່ນບໍ່? ລົດຫຸ່ນອີ່ຫຍັງຄືຊິອຸຍລຸຍ? ລົດຫຸ່ນຫຍັງຊິອຸຍລຸຍກ່ອນເກົ່າ? ໂອ້ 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 ຢ່າເຮັດ ດຳ ດຳ ຢ່າເຮັດ. ໄປນຳກັນເດີປ້າລຸງ. ເອີ ໄປນຳກັນເດີປ້າລຸງ. ອາກາດກໍເລີ່ມຮ້ອນແລ້ວພີ່ນ້ອງເອີຍ. ບັນຍາກາດກໍແຕ່ກ່ອນກໍໜາວໆ ແຕ່ວ່າເລີ່ມຮ້ອນແລ້ວ ສາວຫົງກໍເປັນຫວັດເປັນໄອເນາະ ມີອາການໄອ. ລຸງຊິໄປໃສ? ດາ ບໍ່ ບໍ່ ແລ້ວສະອິ້ວ ສະອິ້ວ ສະອິ້ວນະມານໄດ້ຫັ້ນນະ ທ້ອງກຸ້ງໆນະ ສະອິ້ວ ດາກະມານ ດາກະມານ ສະອິ້ວກະມານ. ຢ່າເຮັດ ຢ່າເຮັດ ເບິ່ງ ເບິ່ງ ອີດຳກະມານ. ບໍ່ ອີດຳ ດຳເປັນຜູ້ຊາຍ. ອີດຳເປັນຜູ້ຊາຍ. ເອີ ດຳເປັນຜູ້ຊາຍ ບໍ່ມານ. ຊາຍ. ນີ້ ມາເກັບຜັກອັນກະໂດນໄປກິນກັບລາບ. ຮະ? ແມ່ໂດສົ່ງນ້ຳ. ເກເລ. ອາຫານຫຼານ ເພິ່ນຮ້ອງໃສ່. ມາບັດນີ້ ມາຮຸ່ງມາບັດນີ້ ຮ້ອງເປັນແຫຼະ. ເອີ ທູປ້າລຸງ ທູ ທູ ທູປ້າລຸງດູ ປ້າລຸງເອີຍ ຂ້ອຍກິນເຂົ້າອັນດີດອກ. ເອີ ເຮັດຕາປິງໆ. ອຸ້ຍ ເຂົ້າເພິ່ນນະດຳໆນັ້ນ. ທູຍ່າ ທູຍ່າ ທູຍ່າ. ອຸ້ຍ ເຂົ້າເພິ່ນນະ ທູ ທູພຸ້ນ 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 ທູ ມືບໍ່ໄດ້ລ້າງບໍ່ຈັກ. ເອີ ບໍ່ ເຂົ້າມັນຈັ່ງດຳ. ເຂົ້າຊື້ມາເຮັດແນວນັ້ນລະດຳ ເຂົ້າແຫຼມ ຈັກ. ເອີ ຫຼິ້ນນ້ຳບໍ່? ແມ່ໃຫ້ມານຳ. ເອີ ໄປຫຼິ້ນຢູ່ໃສ? ຫຼິ້ນຢູ່ໜອງນັ້ນແຫຼະ. ບໍ່ແມ່ນບໍ່? ຫຼິ້ນກັບໃຜ? ຫຼິ້ນຜູ້ດຽວນະ? ຜູ້ດຽວນະ. ອູ້ ຫຼິ້ນນ້ຳຜູ້ດຽວກໍເປັນ. ສະບາຍດີ ສະບາຍດີ. ໄປເບິດແລ້ວເຂົ້ານະ. ດຽວຊິກິນ ກິນເຂົ້າໜຽວແລ້ວບັດນີ້ນະ ໃຫຍ່ແລ້ວເດ້. ກິນເຂົ້າໜຽວເດ້. ກູຍູດໆຢູ່ໜ້າພຸ້ນນະ. ຍິ້ມ ຍິ້ມ ຍິ້ມ. ນ້ຳລາຍກໍບໍ່ເຫີຍແລ້ວ. ຍິ້ມງາມ ຍິ້ມງາມ. ຍິ້ມໃສ່ອັນປ້າລຸງດູ. ຍິ້ມໃສ່ປ້າລຸງດູ. ຍ່າງໄປຊິຈູງເມືອນີ້. ໂອ້ຍ ຈັກໜ້ອຍ ຈັກໜ້ອຍ ຂ້ອຍຕ້ອງຊິເປັນນາງ ເດີ. ໂອ້ໂຫ ສະບາຍດີປ້າລຸງ ສະບາຍດີປ້າລຸງ. ຈັກໜ້ອຍກໍແລ່ນແລ້ວ ຈັກໜ້ອຍກໍມາເບິ່ງຕົວເອງ. ແກ່ແລ້ວເບິ່ງ ດື້ບໍ່ ຕີມັນ ໃຫ້ ເພິ່ນກໍເອົາມືເອັດນຳ. ແມ່ຍິ້ມ ແມ່ນາຍວ່າ ເບິ່ງ ເບິ່ງ ດື້ບໍ່ ເບິ່ງ ເບິ່ງ ເພິ່ນເດ້ ເພິ່ນກໍໄດ້ ຢາກຕີຄືນແຫຼະ. ສ່ຳນີ້ກໍຮູ້ຈັກຮ້າຍຄືນນະ. ໄປ ຄືຮ້ອງດັງແທ້. ຢ່າ ເພິ່ນວ່າ ບາຍບາຍດຸ ບາຍບາຍ ບາຍບາຍດຸ ບາຍບາຍດຸ ບາຍບາຍນະແມ່. ສາທຸປ້າລຸງ. ອຸ້ຍ ສາທຸປ້າລຸງ ເອົາໃໝ່ ເອົາໃໝ່. ສາທຸປ້າລຸງ. ເອີ ເບິ່ງອ້າຍເຮັດນະ ອ້າຍເຮັດນະ ເຮັດເບິ່ງຫຳ. ສະບາຍດີປ້າລຸງດຸ ເຮັດດຸ ສະບາຍດີປ້າລຸງດຸ ທູດຸ ທູ ທູຍ່າລູກ ທູຍ່າ. ນີ້ໃຫ້ເບິ່ງອ້າຍເຮັດນະ ເດ້ ອ້າຍເຮັດ. ເອີ ເກັ່ງໆ. ເອີ ປ້າ ໝາກສະແງ ເກັບອັນນີ້ບໍ່ກິນອັນຕຳເບນ ບໍ່ນາ ກິນກະຊິເອົາ ສ່ຳເອົາກຳໜຶ່ງເມືອໃຫ້ອີ່ແມ່ ຫາກຈັກລາວຊິມັກບໍ່ມັກ ຫາກ ກິນກັບປົ່ນກະແຊບ ບໍ່ເພິ່ນມາເອົາຢູ່. ແຕ່ວ່າອຶ້ງໆຫັ້ນເດ້ ແຕ່ວ່າໃຜຮ້າຍກໍຮ້າຍຄືນຫັ້ນເດ້ ເອີ ໄປໂລດ ບໍ່ໄດ້ຫຍອກ ບໍ່ໄດ້ມີເດັກນ້ອຍ ຈັກໜ້ອຍກໍໃຫຍ່ແລ້ວກໍບໍ່ໄປ ແຕ່ໜຶ່ງກໍຢາກໄປເດ້ ໄປໜຶ່ງກໍຢາກມາ ມາສົ່ງເຮົາແດ່ ຢາກເມືອ ຄ່ຳມືດ ຄ່ຳມືດ ເດີ ເດີ ກິນລົງຫັ້ນ ອ້າຍຄົນນັ້ນກໍມາຫຼິ້ນນຳ ອ້າຍຄົນນັ້ນ ໂອ້ ອັນນັ້ນເກັບກໍຢ່າເດີ ກໍແລ້ວບັດອຸ້ມຫັ້ນນະ ພໍເຮົາພໍແລ້ວນີ້ນະ ມັນບໍ່ຄັນຄາຍບໍ່? ມາຕອນມັນຕະກີ້ນັ້ນ ຕອນເຂົາໂຮງຮຽນນະ ກິນໝາກແກ່ມັນນະ ປີນໃຫ້ກົກອັນນີ້ໄປ ນ້ຳມັນກໍບໍ່ໄດ້ຢ້ານ ເພິ່ນສອນກຸ້ງ ຜົວເມຍເພິ່ນພຸ້ນ ງອມແງມ ງອມແງມຢູ່ ໄປ ໄປເມືອ ໄປເມືອ ເພິ່ນກໍຮ້ອງ. ໄດ້ຊອຍປາ ເມນູປາເນາະ ເຮັດແນວໃດເກາະແມ່? ລາບສົດບໍ່? ຕອນແລກວ່າຊິຕົ້ມປົ່ນ ບໍ່ມີອັນແນວກິນ. ຕອນສ່ຳໃດນີ້? ປາ ລາບສົດອີກແລ້ວ ບໍ່ມີຫຍັງກິນ. ເອີ້ນມັນມາພີ້. ອັນນີ້ຄືໝາກຖົ່ວແຮທີ່ວ່າໄປເກັບຢູ່ສວນຫັ້ນ ໄດ້ເຄີຍກິນແດ່ ເຄີຍເຫັນຢູ່ບໍ່ພີ່ນ້ອງ? ໝາກຖົ່ວແຮ ລົດຊາດມັນຊິຝາດໆເນາະ ຕອນມັນອ່ອນນີ້ມັນກໍຍັງແຊບຢູ່ ແຕ່ພໍມັນແກ່ແລ້ວມັນກໍບໍ່ຄ່ອຍແຊບ ມັນຊິເປັນໝາກແບບອັນນັ້ນ ເບິ່ງຊິແກະໃຫ້ເບິ່ງໂຕແກ່ມັນ ບາດມັນແກ່ມັນເປັນແບບນີ້ ນີ້ ຊິແກະໃຫ້ເບິ່ງທາງໃນ ນີ້ ບາງອັນກໍໃນຂາວ ບາງອັນກໍໃນແຫຼ້ ແລ້ວແຕ່ເນາະ ອັນນີ້ສີມັນແບບ ທາງນອກມັນກໍຊິເປັນແຫຼ້ໆ ທາງໃນມັນກໍແຫຼ້ຄືກັນນີ້ ນີ້ ອັນນີ້ຄືມັນແກ່ແລ້ວ ສາມາດກິນໄດ້ເນາະ ພໍດີ ບໍ່ແກ່ແຮງປານໃດ ແຕ່ໂຕນີ້ນະອ່ອນໆ ເວລາອັນຫຍ້ຳກໍບໍ່ຄ່ອຍມີໃນປານໃດ. ລ້າງຜັກຊິກິນກັບ ເຫັນລັກສົດປາອີກແລ້ວ ບໍ່ມີແນວກິນ. ສ່ວນຫຼາຍກໍຊິມີແຕ່ປາ ຊີ້ນປາເບິດເທົ່ານັ້ນ ແນວກິນກໍໄດ້. ໃນຕະຫຼາດກໍບໍ່ຄ່ອຍມີດອກແນວກິນ ມີແຕ່ອາຫານກໍຊິປະມານນີ້ແຫຼະ ແນວອື່ນກໍບໍ່ຢາກ ກິນຫຼາຍແລ້ວກໍເບື່ອເນາະ. ເຮົາໄປສອນກັບອີ່ແມ່ມັນເອົາບໍ່ໄດ້. ໄປຢູ່ນອກຖ້າໄປນຳໄປ ມັນບືນເຂົ້າໄປ ມັນລີລາກລີເລືອ ບາງໂຕກໍມັນເຂົ້າບໍ່ໄດ້ ມັນກໍຊິກິ້ງຢູ່ແຖວນອກນີ້ແຫຼະ. ຕອນນີ້ກຳລັງຊິເອົາລົງໄປຂົ້ວ ເພາະວ່າໃສ່ ໃສ່ແລ້ວແປ້ງນົວ ເອົາອັນນີ້ໃສ່ ເພາະວ່າໃສ່ໝາກກອກນຳເດີ ອັນນີ້ນະ ຜູ້ໃດເຄີຍເຫັນພີ່ນ້ອງ. ອັນນີ້ຜັກຊະຫົງຊອຍ ອັນນີ້ຕົ້ມ ເປັນສີ່ຫຼ່ຽມ ຂົ້ວ ຕອນນີ້ກຳລັງປຸງ ພໍ ໃສ່ແລ້ວລົດດີ ໃສ່ໃຫ້ມັນນົວຢູ່ ພໍ ພຶກຜັກລົງ ເດີພີ່ນ້ອງ ແລ້ວລະເດີ ລາບສົດ ກິນກ່ອນ ຕົ້ມ ແລ້ວກໍໝາກຖົ່ວແຮ່ ນ້າເວົ້າວ່າໄອ ແລ້ວກິນ ຄ້ຽວ ຫຍ້ຳກິນອັນນີ້ແລ້ວມັນຊິເຊົາວ່າຊັ້ນ. ກິນກ່ອນລູກ ກູແບ່ງໃຫ້ພໍ່ມຶງແຫຼະ ມີແຕ່ນັ້ນກໍແບ່ງກິນກ່ອນ ກໍແບ່ງກິນກ່ອນ. ເດີພີ່ນ້ອງ ກິນນຳກັນ ລາບສົດປາ ມື້ນີ້ອາຫານແລງ ມື້ນີ້ຣີວິວອັນແນວກິນເນາະ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ ພໍ້ກັນໃໝ່ຄລິບໜ້າພີ່ນ້ອງ.